ມາ ຫຼັງຈາກເຮົາໄປເບິ່ງຢູ່ຕອນເຮົາແລ້ວເນາະ ດຽວນີ້ເຮົາກະຊິໄປເບິ່ງຢູ່ຕອນຂອງອັນນັ້ນເນາະ. ຕອນພີ່ນ້ອງດຽວແຫຼະ ຢູ່ໃກ້ໆກັນເນາະ. ນີ້ຕອນຂ້ອຍຢູ່ຫວ່າງນັ້ນເນາະ ຫວ່າງກໍໄຜ່ນັ້ນ ມັນກໍຫ່າງກັນຢູ່ປະມານ 50 ແມັດເນາະ. ລົງມານີ້ກໍເປັນຕອນຂອງອັນນັ້ນ ດຽວເຮົາໄປເບິ່ງເນາະ ເພາະວ່າເຈົ້າຂອງເພິ່ນບໍ່ມາຢາມນະ ເຊົ້ານີ້ເພິ່ນມີວຽກໄປ. ດຽວເຮົາຊິໄປເບິ່ງ ຖ້າມັນຖືກປາຫຼາຍຊິໂທບອກເນາະ ຊິໂທບອກລູກສາວເພິ່ນມາເອົາເນາະ. ໜ້າຈະລົງຫຼາຍແຫຼະ ເພາະວ່າຕອນໂຕນີ້ປາມັນລົງມາຈາກຫ້ວຍນີ້ເນາະ. ດຽວເຮົາໄປເບິ່ງເນາະ. ພາບສົດໆເດີ ບໍ່ໄດ້ຕັດຕໍ່ເດີນີ້. ຈັກໜ້ອຍຊິວ່າຕັດຕໍ່ເອົາອັນປາມາໃສ່ເນາະ. ດຽວເຮົາໄປເບິ່ງນຳກັນກ່ອນ. ມັນອາດກະຊິບໍ່ມີກໍໄດ້ເນາະ ແຕ່ວ່າເພາະວ່າຂ້ອຍເອົາເມືອມື້ເຊົ້ານີ້ກໍໄດ້ຫຼາຍໂຕເຕີບ. ປາດຸກ ປາໂທ້ ແບບນີ້ມັນກໍຫວານຈຽບເດີ. ເບິ່ງນີ້ ນ້ຳຈົນຕີນພີ່ນ້ອງ. ພຸ້ນ ກົກຫຍ້າຈົນຕີນຫັ້ນນະ ປາຊິລົງນຳມັນນະ. ປາໂທ້ ເຕັມໆ ບອກໂລດເຕັມນີ້. ດຽວລົງໄປເບິ່ງໃນໃຕ້ເນາະ. ນີ້ ໜ້າຈະເຕັມແທ້. ດຽວເຮົາລອງໄປຍໍເບິ່ງເນາະ. ໃສວະ ມັນເອົາສະຫຼາມກວບໄວ້ອີກວະ. ຂ້າໄມ່ໄດ້ມາລັກນະເວີຍ ເອົາມາຖ່າຍຄລິບເສີຍໆວະ. ໂອ້ ດຽວເຮົາເຂົ້າໄປຍໍເບິ່ງເນາະ. ມັນຕາກສະຫຼາມໄວ້ທຸກຄົນ. ເຕັມແລ້ວບໍ່ຈັກ ຄັນມັນເຕັມແລ້ວຊິໂທບອກເຂົາມາເອົາເນາະ. ນີ້ແຫຼະເນາະ ຢູ່ບ້ານນອກບ້ານນາ ທຳມະຊາດ ປ່າຍັງອຸດົມສົມບູນເນາະ. ດຽວເຮົາຍໍເບິ່ງກັນເນາະ ຊິໄດ້ອັນນີ້ ຫຼືວ່າປາມັນເຕັມແລ້ວບໍ? ໂອ້ ຍັງກະດະກະດໍແທ້ນີ້ ທຸກຄົນ. ເບິ່ງເອົາ ປາມັນເຕັມແລ້ວນີ້. ໂອ້ໂຫ ນີ້ ປາມັນເຕັມແລ້ວ ຍໍຈະບໍ່ຂຶ້ນນີ້ນະ. ນີ້ ດຽວເຮົາແກ້ເບິ່ງເຊືອກມັນມັດໄວ້ກ່ອນເນາະ. ນີ້ ດຽວຊິຍົກຂຶ້ນໃຫ້ເບິ່ງ. ໂອ້ ນີ້ ປານີ້ ໂອ້ ມີແຕ່ປາຊິວງາມໆເນາະທຸກຄົນ. ປາຄໍ່ກໍມີບໍ່ຈັກ ບໍ່ເຫັນມັນເນາະ ມັນຢູ່ແຕ່ໃນພຸ້ນນະ. ນີ້ ໂອ້ ປາຄໍ່ກໍມີ ນີ້ເດ້ ປາຄໍ່ນີ້. ໂອ້ ເຕັມແທ້ເນາະມື້ນີ້ເນາະ. ປານີ້ແຫຼະ ຕ້ອງຫ່ວງທຸກຄົນ. ໂອ້ໂຕ ຮີ້ ຖືກຫຼາຍພໍສົມຄວນເນາະ. ບໍ່ແມ່ນຕອນຂ້ອຍນີ້ ແຕ່ວ່າຂ້ອຍມາຍໍເບິ່ງໃຫ້ເຂົາເນາະ. ຕອນພີ່ນ້ອງດຽວລະ ດຽວຂ້ອຍຊິໂທບອກເຂົາມາເອົາເນາະ. ນີ້ແຫຼະບ້ານເຮົາ ຖືວ່າຍັງອຸດົມສົມບູນຢູ່. ໃນນ້ຳມີປາ ໃນນາມີເຂົ້າ. ໂອ້ຍ ມັນຄືດອງກະທຶນແທ້. ສຽງປາແບບວ່າຕາມປ່າຫຍ້ານີ້ເນາະ ຍິນສຽງມັນເລີຍເນາະ ມັນແບບມັນຢາກລົງຫັ້ນນະ. ຮອດຍາມແລ້ວ ນ້ຳຝົນຊິເບິດແລ້ວ ປາມັນກໍຕ້ອງລົງເນາະ. ໂອ້ຍ ຖືວ່າຫຼາຍພໍສົມຄວນເນາະ. ນີ້ ປາມັນຄືດອງດີແທ້ ສຽງຕຸບຕັບຕຸບຕັບຢູ່ເນາະ. ດຽວເຮົາກໍຊິໄດ້ໂທບອກເຈົ້າຂອງເຂົາມາເອົາເນາະ.